ສະບາຍດີ ສະບາຍດີນ້ອງໝົດສູ່ທຸກຄົນ. ມື້ນີ້ກະມາຂຸດມັນຄືເກົ່າເນາະ ເປັນມື້ທີສອງທີສາມແລ້ວແຫຼະ ເພາະວ່າມື້ທີສອງ ມື້ທີສາມຫັ້ນ ເຮົາບໍ່ໄດ້ຖ່າຍເນາະ ເພາະວ່າຖ່າຍແຕ່ມື້ທຳອິດ ມື້ແລກຫັ້ນ. ມື້ນີ້ເປັນເຂົ້າມື້ທີສີ່ແລ້ວ ມື້ທີສາມເນາະ ບໍ່ແມ່ນມື້ທີສີ່ ເພາະວ່າມື້ທີສອງຫັ້ນ ເຮົາມາແລ້ວບໍ່ໄດ້ຖ່າຍເນາະ ເພາະວ່າມື້ນັ້ນອາກາດຮ້ອນອີ່ຫຼີ. ມື້ນີ້ອາກາດກໍຮ້ອນຄືກັນ ແຕ່ວ່າມື້ນີ້ມານຳກັນຢູ່ສາມຄົນເນາະ ພຽງລະ ຫາກໍໄດ້ມັນພຽງແຕ່ 12 13 ເປົາ. ຄືມາໃນມື້ທຳອິດຫັ້ນ ມື້ແລກຫັ້ນ ວັນນັ້ນອາກາດມັນຈະບໍ່ຮ້ອນປານໃດ ເຮົາຈະສອງຄົນຜົວເມຍຈະໄດ້ຢູ່ 32 ເປົາ. ມາເບິ່ງວ່າມື້ນີ້ເຮົາຊິໄດ້ຈັກເປົາ. ຄືມື້ນີ້ນີ້ອາກາດຮ້ອນອີ່ຫຼີເນາະ ທ້ອງຟ້າມັນຄືວ່າມັນປອດໂປ່ງເນາະ ບໍ່ຄ່ອຍຈະມີເມກປານໃດ. ນີ້ ເມກນີ້ມາຢູ່ໜ້ອຍໜຶ່ງ ແຕ່ວ່າມັນອັນນັ້ນເນາະ ມັນບໍ່ບັງຕາເວັນເນາະ ເພາະວ່າຕາເວັນຢູ່ທາງດ້ານນີ້ ແຕ່ວ່າເມກມັນຢູ່ທາງດ້ານນີ້ເນາະ. ນີ້ມັນຂອງເຮົາໃນມື້ນີ້ເນາະ ງັດກໍໄດ້ຫຼາຍເຕີບແລ້ວ ແຕ່ວ່າຍັງບໍ່ທັນໄດ້ເອົາໃສ່ເປົາເທື່ອເນາະ. ດຽວຫາຄົນມາເບິ່ງ. ມັນກະຫົວດົກຫົວໜາຢູ່ ຫົວຫຼາຍຢູ່ ເປັນມັນເທິງດອຍເນາະ ບໍ່ແມ່ນຢູ່ພື້ນທີ່ຮາບຮຽງ ຈະເປັນດອຍ ຈະຍາກໜ້ອຍໜຶ່ງ ເພາະວ່າມັນໄດ້ຂຶ້ນດອຍເນາະ. ແລ້ວຊ່ວງໜ້າຝົນຫັ້ນ ພວກເຮົາບໍ່ໄດ້ມາເບິ່ງເນາະ ລຳມັນຈະລົ້ມ ລຳມັນລົ້ມເຮັດໃຫ້ມັນແຕກແໜງອອກຫຼາຍ ກໍເລີຍວ່າຂີ້ເຫຍື້ອຫຼາຍໂພດ ເພາະວ່າລຳມັນຫຼາຍອີ່ຫຼີ. ສວນຄົນອື່ນແລ້ວໝົດແລ້ວເນາະ ໃນຂອງເຂດນີ້ ເຫຼືອແຕ່ສວນພວກເຮົານີ້ ທີ່ມາລາໝູ່ຍັງບໍ່ທັນແລ້ວເທື່ອ. ນີ້ຫົວມັນ ກໍຫຼາຍຢູ່ ບາງກໍກໍເຖິງ 10 ປາຍຫົວ. ຄືສ່ວນເຮົານີ້ເປັນຄົນງັດເນາະ ແລະ ອີກຄົນໜຶ່ງຈະແມ່ນນຳຫົວທີ່ມັນຂາດ ອີກຄົນໜຶ່ງຈະແມ່ນອັດໃສ່ເປົາເນາະ ໃນມື້ນີ້ ເພື່ອແບ່ງກັນ 3 ນາທີຊ່ວຍກັນ. ມື້ແລງກໍຈະໃຫ້ລົດຊິງເພິ່ນມາຮັບເອົາຄືເກົ່າ. ວ່າແດດອີ່ຫຼີເນາະ ເບິ່ງທ້ອງຟ້ານີ້ ວ່າແດດເຕັມໆເລີຍ. ມາລຸ້ນນຳກັນວ່າຈະເຖິງ 30 ຫຼືບໍ່ເນາະໃນມື້ນີ້ ເພາະວ່າອາກາດຮ້ອນອີ່ຫຼີ. ເຢ້ ບົດແລ້ວພີ່ນ້ອງເອີຍ. ກ້ອນເມກບັງໃຫຍ່ໆ ບັງດວງອາທິດໃຫ້ແລ້ວ. ໂອ້ ກວ່າຊິໄດ້ຢູ່ຮົ່ມ ລໍມາໝົດມື້. ຕອນນີ້ກໍແມ່ນເວລາ 2 ໂມງ ບ່າຍ 2 ໂມງເນາະ 2 ໂມງ 20 ນາທີແລ້ວ ຕາເວັນຈຶ່ງຈະບົດບັງ. ຄືວ່າໝົດມື້ມັນແດດມາຕະຫຼອດວັນເລີຍ. ໃຄແຕ່ແຮງງານເຮົາມີສາມຄົນໃນມື້ນີ້ ຄືແຕ່ລະວັນຜ່ານມາມີແຕ່ສອງຄົນຜົວເມຍ ທັງເມື່ອຍທັງຮ້ອນເນາະ. ແຕ່ວ່າມື້ນີ້ຈະໄຄແດ່ ຫຼຸດກຳລັງໄປໜ້ອຍໜຶ່ງ ເພາະວ່າໄດ້ກຳລັງເສີມມາໜຶ່ງຄົນ ເປັນຜູ້ສາວຢູ່ໃນເຮວເກົ່າ ເຫຼືອແຕ່ໝວກ ອັນອື່ນບໍ່ແມ່ນແລ້ວ. ມັນເຮົາກະເຫາະບ່ອນຫົວໃຫຍ່ຫົວດົກແລ້ວເນາະ ເພາະວ່າຢູ່ຂ້າງລ່າງພຸ້ນມັນຮົ່ມກົກໄມ້ເນາະ ມັນຮົ່ມກົກໄມ້ແລ້ວຈະບໍ່ຫົວໃຫຍ່ປານໃດ ແຕ່ຂຶ້ນມາທາງດ້ານເທິງນີ້ມັນຈະຫົວໃຫຍ່ແດ່ໜ້ອຍໜຶ່ງ. ເພາະວ່າມັນບໍ່ຮົ່ມຕົ້ນໄມ້ປານໃດເນາະ ແລ້ວກໍຫົວກໍຫຼາຍແດ່. ຮ້ອນອີ່ຫຼີ ຮ້ອນອີ່ຫຼີ ອຸນຫະພູມກໍ35 ອົງສາເຊລະ. ຮ້ອນອີ່ຫຼີພີ່ນ້ອງເອີຍ ເຮົາຂຸດມັນກະຍັງບໍ່ໄດ້ຕາມຈຳນວນເທື່ອເນາະ 3 ໂມງກວ່າແລ້ວດຽວນີ້ ເພາະວ່າເປົ້າໝາຍເຮົາກໍຄື 30 ເປົາຄືເກົ່າເນາະ ເຮົາບໍ່ເອົາຫຼາຍ ເອົາມື້ລະໂຕນກໍພໍລະ ເພາະວ່າເຮົາເອົາເກີນນັ້ນກໍບໍ່ໄຫວເຫື່ອແຮງງານເຮົາ ເພາະວ່າອາກາດມັນຮ້ອນອີ່ຫຼີ. ຫາກໍບົດຕອນນີ້ເນາະ ຫວ່າງກີ້ນີ້ກະບົດບໍ່ເຖິງ 2 ນາທີ ຫາຍວັບ ແຕ່ວ່າຕອນນີ້ນີ້ຄືວ່າບົດລະເນາະ ສັງເກດເບິ່ງ ຂີ້ເຝືອຄືວ່າມາຫຼາຍເຕີບໃນຕອນນີ້. ກ່ອນໜ້າຫັ້ນ ໂອ້ ແຕ່ເຊົ້າໆຫາຕອນທ່ຽງຄືວ່າບໍ່ບົດເລີຍເນາະ ຫຼັງຈາກທີ່ຕາເວັນພົ້ນຂອບຟ້າຄືວ່າມັນບໍ່ບົດເລີຍ. ແລ້ວກໍຕອນນີ້ນີ້ ມັນບົດຢູ່ປະມານ 10 ນາທີໄດ້ແລ້ວເນາະຕອນນີ້. ເພາະວ່າຮຽງໄຮ່ເຮົາກໍຢູ່ດ້ານເທິງພຸ້ນ ເຮົາຈະຍ່າງໄປກໍໄກ ຢູ່ກອງຮົ່ມໄມ້ກໍ ກົກໄມ້ກໍບໍ່ເຫຼືອໃບເນາະ ເພາະວ່າຊ່ວງນີ້ມັນເປັນລະດູໃບໄມ້ແຫ້ງ ໃບໄມ້ຫຼົ່ນ ເຫຼືອແຕ່ກົກແຫ້ງໆ ເພາະວ່າໃບມັນຕົກໝົດລະ ອາໄສກັນນັ່ງຢູ່ຕາມສວນມັນເລີຍ. ຕອນນີ້ມັນເຮົາກະເກັບໃສ່ເປົາໄດ້ຢູ່ປະມານຈັກເປົາວະ? 15 ເປົາໄດ້ບໍ່? 15 ຮອດລະກະ ໄດ້ຢູ່ປະມານ 15 ເປົາເນາະ ດຽວນີ້ຍັງອີກເຄິ່ງທາງ ມາຮອດເຄິ່ງທາງລະ ຍັງອີກຕື່ມເຄິ່ງໜຶ່ງ. ຖ້າງັດຂຶ້ນໄປຮອດດ້ານເທິງນີ້ກໍໜ້າຈະໄດ້ແລ້ວເນາະ ຢູ່ດ້ານເທິງນີ້ກໍໜ້າຈະໄດ້ແລ້ວ ເພາະວ່າເຮົາງັດໄວ້ກໍຫຼາຍເຕີບແລ້ວ ພຽງແຕ່ວ່າບໍ່ທັນໄດ້ເອົາໃສ່ເປົາເທື່ອ. ເນາະ ເພິ່ນກໍຈະນັ່ງຂຸດເອົາແບບນີ້ ຕາມຕົວທີ່ມັນຮັ່ງ ເພາະວ່າເຮົາເວລາງັດຫັ້ນມັນຈະອອກບໍ່ໝົດເນາະ ເພາະວ່າດິນມັນຈະແຂງແດ່ໜ້ອຍໜຶ່ງ ຕົວທີ່ມັນບໍ່ອອກໝົດກໍຈະກົນເອົາແບບນີ້. ເພາະວ່າລອບເຂົາເຈົ້າໄຖລອບໜ້າເນາະ ເພິ່ນຈະເປີດໜ້າດິນອອກໄປກ່ອນ ເພາະວ່າມັນເປັນດິນຊັນ ດິນຊັນແລ້ວເວລາໄຖ ເພິ່ນຈະຕ້ອງເປີດໜ້າ ຖ້າເພິ່ນເປີດໜ້າ ດິນຈະທັບຖົມ ມັນຈະໄປກອງຢູ່ດ້ານລຸ່ມທັງໝົດເລີຍ ເຮົາຈະບໍ່ເຫັນເນາະ. ຖ້າເປັນດິນຮຽງນີ້ ເຮົາຈະປະໄວ້ເລີຍກໍໄດ້ ຖ້າເປັນດິນຮຽງ ເວລາເພິ່ນໄຖໄປ ບໍ່ໄດ້ເປີດໜ້າເນາະ ມີແຕ່ໄຖໄປ ແລ້ວເຮົາກໍເກັບຕາມຫຼັງ. ແຕ່ວ່າອັນນີ້ຄືວ່າມັນໄດ້ເປີດໜ້າ ລົດມັນຈະໄດ້ດັນດິນລົງໄປລຸ່ມເນາະ. ສະນັ້ນເຮົາຈະຕ້ອງໄດ້ເກັບເອົາພ້ອມເລີຍ ຕົວທີ່ມັນຂາດ. ມັນເຮົາກໍຍັງບໍ່ໄດ້ຄົບຕາມຈຳນວນເທື່ອເນາະ ຫາກໍໄດ້ 25 ເປົາ. ລົດຮັບເພິ່ນກໍມາແລ້ວ ລົດທີ່ຈະມາຮັບເອົາເປົາມັນເຮົາກໍມາເຖິງແລ້ວ ຂຶ້ນມາຫາແລ້ວ. ເມື່ອຍ ເພາະວ່າຕອນນີ້ກໍຕາເວັນກັບຄືນມາສະຫວ່າງຄືເກົ່າແລ້ວເນາະ ເພາະວ່າເມື່ອເຝືອໝອກມັນຫາຍໄປລະ. ຕອນນີ້ກໍເຖິງເວລາ 4 ໂມງ 35 ນາທີແລ້ວ ລົດເພິ່ນກໍມາຫາຮັບເອົານີ້ແລ້ວ ແຕ່ວ່າມັນເຮົາຍັງບໍ່ໄດ້ຕາມຈຳນວນເທື່ອ ຫາກໍໄດ້ 25 ເປົາ. ຜູ້ຂຸດກໍຍັງຂຸດຢູ່. ເພາະກ່ອນທຳອິດນີ້ເຮົາເປັນຄົນງັດເນາະ ດຽວນີ້ເຮົາມາອັດໃສ່ເປົາ ຍັງອີກຫ້າເປົາກໍຈະໄດ້ຕາມຈຳນວນລະ ຍັງອີກຫ້າເປົາສຸດທ້າຍ. ລໍຖ້າແປັບໜຶ່ງ ອັດໃສ່ເປົາກ່ອນ ຍັງບໍ່ແລ້ວເທື່ອ. ເຫັນ ມາອັດສ່ວນໃຫ້ຮຽງໄວ້ ອັດມັນໃສ່ເປົາເອ. ຕອນນີ້ກະຄ້າຍແລງແລ້ວເນາະ ເພາະວ່າມັນເຮົາກໍຍັງບໍ່ທັນໄດ້ຕາມຈຳນວນທີ່ຕ້ອງການເທື່ອ ກໍເລີຍໄດ້ວ່າມາອັດໃສ່ເປົາຊ່ວຍກັນ. ນີ້ເນາະ ເຈົ້າຂອງລົດທີ່ມາຮັບເອົາເພິ່ນກະໄດ້ມາຊ່ວຍເກັບເນາະ ເພາະວ່າມັນເຮົາຍັງບໍ່ທັນໄດ້ຄົບຕາມຈຳນວນ ໃຫ້ເພິ່ນມາຊ່ວຍເລີຍ ເພາະວ່າຕາເວັນກະໃກ້ຈະຕົກດິນແລ້ວ ຊ່ວຍໆກັນຈະແລ້ວໄວເນາະ ເພາະວ່າຍັງບໍ່ທັນໄດ້ເກັບເທື່ອ ມັນຍັງຢາຍຢູ່ຕາມກາງໄຮ່ຢູ່ເລີຍ ບໍ່ທັນໄດ້ເປ້ໄປປະເປັນກອງເທື່ອ ເພາະວ່າເພິ່ນມາກ່ອນເນາະ ມື້ນີ້ເພິ່ນຈະມາໄວເລີຍ. ມືກ້ອງເຮົາກໍຈະແມ່ນສັ່ນໆແດ່ເນາະ ມືກ້ອງໃໝ່ ເພາະວ່າຫາກໍເຄີຍຈັບກ້ອງຖ່າຍຮູບ ຖ່າຍວິດີໂອເທື່ອດຽວນີ້ ວ່າຈະອອກສັ່ນໆແດ່ໜ້ອຍໜຶ່ງເນາະ. ນີ້ເນາະ ເພິ່ນກໍຈະແມ່ນທັງຕາມທັງງັດໄປນຳ ເພາະວ່າມັນດິນຈະແຂງແດ່ ຝົນບໍ່ຕົກໃສ່ ແລ້ວມັນຈະຂາດເນາະ ເຮົາຈະໄດ້ຕາມເອົາແບບນີ້. ຖ້າບາງເຫງົາມັນກໍຈະບໍ່ຂາດ ບາງເຫງົາກໍຂາດດຳຫົວສອງຫົວ ຊີ້ນີ້ກໍຈະໄດ້ຂຸດເອົາ ເພາະວ່າຕົວທີ່ມັນຂາດນີ້ສ່ວນຫຼາຍຫົວມັນຈະລົງພື້ນເນາະ ມັນຈະບໍ່ໄປຕາມໜ້າດິນ. ຕອນນີ້ຈະແມ່ນອັດຊ່ວຍກັນຢູ່ສາມຄົນ ແລ້ວນຳອີກຄົນໜຶ່ງເນາະ ເພາະວ່າເຮົາງັດປະໄວ້ໝົດແລ້ວ ງັດປະໄວ້ແລ້ວມີແຕ່ນຳ ແລ້ວກໍຈະແມ່ນມາບລັອກພ້ອມ ແລ້ວອີກສອງສາມຄົນແມ່ນອັດ. ອັນນີ້ກໍບໍ່ຮອດ 30 ນີ້ເບິ່ງ ຫຍັບຍົງໄປແຕ່ຫຼຸມພຸ້ນເບົາໆໜຶ່ງເດ້ ແມ່ນບໍ່? ຄືຈິບໍ່ຮອດນີ້. ປະ ຂຶ້ນມາຫາເກັບນີ້ໄປໃສນຳກັນບໍ່ທິນ? ເກັບນີ້ຊ່ອຍກັນບໍ່ທິນ? ຕອນນີ້ເຮົາກໍເລີ່ມເກັບໄປໃສ່ລົດແລ້ວເນາະ ເພາະວ່າໄດ້ຄົບຕາມຈຳນວນແລ້ວ ເຫຼືອອີກຕື່ມເປົາໜຶ່ງສອງເປົານະ ແລ້ວໃຫ້ຈຸຜູ້ຍິງເປັນຜູ້ເກັບ ຜູ້ຊາຍສອງຄົນຄືເຈົ້າຂອງລົດຫັ້ນກັບເຈົ້າຂອງເຮົາເອງເນາະ ເປັນຜູ້ຍົກໃສ່ລົດຊ່ວຍກັນ ແລ້ວໃຫ້ຜູ້ຍິງຫັ້ນເປັນຜູ້ເກັບໃສ່ເປົາຫາ ເພາະວ່າຍັງບໍ່ຫຼາຍແລ້ວ ຍັງພຽງແຕ່ສອງເປົາກໍເຕັມຕາມຈຳນວນແລ້ວ. ມານັບເບິ່ງວ່າຈະໄດ້ຢູ່ຈັກເປົາມື້ນີ້. ມັນຈະໄປຍາກແດ່ໜ້ອຍໜຶ່ງເນາະ ເພາະວ່າເຮົາງັດມັນແລ້ວມັນຈະເປັນຂຸມເປັນບໍ່ເນາະ ຍ່າງຈະຄ່ອນຂ້າງຫຍຸ້ງຍາກແດ່ໜ້ອຍໜຶ່ງ. ໃຄໄດ້ແຕ່ເຈົ້າຂອງລົດເພິ່ນມາຍົກຊ່ວຍເນາະ ຖ້າເຈົ້າຂອງເພິ່ນບໍ່ຍົກຊ່ວຍນີ້ ໂອ້ ຄືວ່າເຈັບເສັ້ນເຈົ້າຂອງຜູ້ດຽວ ເພາະມັນຈະໜັກເນາະ ເປົາໜຶ່ງຢ່າງຕ່ຳນີ້ 33 ຫາ 35 ກິໂລເນາະ ແຕ່ວ່າອັນນີ້ເຮົາໄດ້ຍົກຂຶ້ນດອຍ ໄດ້ເປ້ຂຶ້ນດອຍ ມັນຈະຄ່ອນຂ້າງຍາກແດ່. ອັນນີ້ຈະຢູ່ໄກແດ່ໜ້ອຍໜຶ່ງເນາະ ຈະຍາກແດ່ ຈະໄດ້ຍ່າງໄກແດ່. ເລື່ອງເປ້ນີ້ກະບໍ່ພໍຫຍຸ້ງຍາກພໍປານໃດເນາະ ແຕ່ວ່າມັນຈະຍາກຕອນທີ່ເຮົາຍົກຂຶ້ນບ່າຫັ້ນ ມັນຈະຄ່ອນຂ້າງເຈັບແອວແດ່ໜ້ອຍໜຶ່ງ. ຖ້າຫາກວ່າມີຜູ້ຍົກໃສ່ບ່າໃຫ້ແລ້ວເປ້ມານີ້ ຄືວ່າຈະບໍ່ໜັກໜາພໍເທົ່າໃດ. ນີ້ເຮົາຈະຄ່ອຍຫຍັບລົດໄປທາງດ້ານລຸ່ມຫັ້ນເນາະ ເພາະວ່າທາງເທິງນີ້ເຮົາເກັບເອົາໝົດແລ້ວ. ຈະຫຍັບລົດລົງໄປລຸ່ມ ແລ້ວກໍຈະເອົາຍົກໃສ່ ເພາະວ່າເພິ່ນຈະເອົາລົດເລາະຢູ່ຕາມກາງໄຮ່ເລີຍ ເພາະວ່າຈຸດນີ້ມັນຈະບໍ່ຊັນປານໃດ ເອົາລົດເລາະຢູ່ກາງໄຮ່ເລີຍ. ມື້ນີ້ນີ້ຕາມນັບເບິ່ງນີ້ຈະໄດ້ຢູ່ 32 ເປົາເນາະມື້ນີ້ ເພາະວ່າທີ່ເຮົາເອົາໃສ່ເປົາເຕັມໄວ້ໄດ້ 30 ລະ ແລ້ວອີກສອງເປົາໜຶ່ງເພິ່ນກຳລັງອັດຢູ່ຫັ້ນເທິງຫັ້ນ ຈະໄດ້ຢູ່ປະມານ 32 ເປົາມື້ນີ້ ຖືວ່າໄດ້ຕາມຈຳນວນຄືມື້ທຳອິດເນາະ ມື້ທຳອິດເຮົາກໍໄດ້ຢູ່ 32 ເປົາ ມື້ນັ້ນຈະໄດ້ຢູ່ ຫົວນ້ອຍ ມີຫຍັງສຸເຈົ້າຄືບໍ່ເອົາ 1120 ກິໂລເນາະ. ມາລຸ້ນນຳກັນວ່າມື້ນີ້ມັນຈະໄດ້ຢູ່ຈັກກິໂລມື້ນີ້ ຖ້າຕີເປັນເງິນຈະຖືກຢູ່ເທົ່າໃດເນາະ. ຖ້າເບິ່ງບັດຕອນໄປຂາຍເນາະ ໄປລຸ້ນນຳກັນແຕ່ລະຄົນ. ມີແຕ່ເອົາເປົາ ບອກປ້າປຽງເອົາເປົາມາ ເອົາເປົາມາເປົາໜຶ່ງເລີຍເດີ ປຽງ. ມີແຕ່ເປ້ມາຮີດເລີຍນະ ມັນໄກ ກວ່າມັນຊິລົງໄປລຸ່ມພຸ້ນ ເປ້ມາຫາລົດ. ອັນນີ້ເຮົາຊ່ວຍກັນສາມຄົນເນາະ ມື້ນີ້ກະຖືວ່າໄຄແດ່ໜ້ອຍໜຶ່ງ ເພາະວ່າເຮົາກະມີແຕ່ມາຍົກເອົາບັ້ນທ້າຍພີ້ເນາະ ມາຊ່ວຍຕອນບັ້ນທ້າຍໃນການເກັບໃສ່ເປົາ ເພາະວ່າຕອນທີ່ມານຳກັນສອງຜົວເມຍຫັ້ນ ທັງງັດ ທັງຕັດໃສ່ເປົາ ທັງເປ້ເນາະ ຖືວ່າຈະໄດ້ໃຊ້ກຳລັງຫຼາຍເຕີບ. ແຕ່ວ່າມື້ນີ້ຖືວ່າຫຼຸດກຳລັງໄປແດ່ໜ້ອຍໜຶ່ງ ເພາະວ່າແຮງງານເຮົາມີສາມຄົນ ຈະຊ່ວຍກັນ. ຕອນນີ້ເຮົາກະຂີ່ລົດອອກກັບບ້ານແລ້ວເນາະ ຍັງຢູ່ເຂດໄຮ່ສວນມັນຢູ່ ຍັງຢູ່ເທິງໂນນພູ. ກ້ອງກໍຈະສັ່ນໆແດ່ເນາະ ເພາະວ່າເຮົາບໍ່ມີມືຈັບກ້ອງເນາະ ໃຊ້ໄມ້ເຊລຟີຕົວທຳມະດາໃນການຈັບ ມັນກໍຈະສັ່ນໆ. ຍັງອີກ. ເອົາລົດຈັກມາ ໄປນຳ ມາເລີຍ ມາເລີຍ ຂີ່ຂ້າງຫຼັງ ຂີ່ຂ້າງໜ້າ ຂີ່ຫຼັງ ຂີ່ຫວັງນ້ຳລັບຫ້າມ. ເອົາເລີຍ ມາເລີຍ. ຕອນນີ້ເຮົາກໍມາຮອດທົ່ງນາເຂດແຄມບ້ານແລ້ວເນາະ. ອັນນີ້ກໍແມ່ນທົ່ງນາ ທົ່ງນາເມັງເນາະ ຢູ່ເຂດແຄມບ້ານນີ້ ກໍຈະສັ່ນໆເດ້ ເພາະວ່າເຮົາບໍ່ມີເຄື່ອງມືອຸປະກອນຖ່າຍເນາະ ເພາະວ່າໃຊ້ພຽງແຕ່ໂທລະສັບຖ່າຍຢ່າງດຽວ ມັນກໍຈະລາຍໆຕາເດ້ເນາະທຸກຄົນເນາະ. ເບິ່ງກັນເດີແຕ່ລະຄົນເດີ. ຕອນນີ້ເຮົາກໍມາຮອດລານມັນແລ້ວເນາະ ເພາະວ່າຈະຄ່ຳໆແດ່ໜ້ອຍໜຶ່ງ. ເຈົ້າ ຄ່ອຍລົງກ່ອນ. ມື້ນີ້ຄົນມາຫຼາຍອີ່ຫຼີ ເປັນລົດນ້ອຍລົດນັ້ນ ຖືວ່າຄົນມາຫຼາຍ. ອັນນີ້ເຂົາເຈົ້າໄປຕາກແຫ້ງມາແລ້ວເຂົາມາເກັບເນາະ. ນີ້ລົດຂອງເຮົາ ເພາະວ່າມື້ນີ້ມີຄົນເອົາມາລົງຫຼາຍ ສະເພາະລົດຊິງລົດນ້ອຍ. ແຕ່ລະວັນມີແຕ່ທີ່ເປັນລົດ 12 ລໍ້ ລົດໃຫຍ່ມາ ລົດ 22 ລໍ້. ອັນນີ້ກໍຄືຕາກແຫ້ງແລ້ວເນາະ ຕາກແຫ້ງແລ້ວເຂົາຈະສົ່ງອອກຕ່າງປະເທດແລ້ວ. 32 ຈັກຄົນໄປນຳກັນມື້ນີ້? ສາມຄົນ ສີ່ຄົນ. ແຕ່ຢາກເປົາຫຍັງຄືຫຼາຍແທ້ຫວາ? 31 ພວກເຮົາສາມຄົນກໍໄດ້ 32. ບໍ່ ອ້າຍຫາໄປຕ່າງໃຫ້ຊິນີ້ ຢູ່ເຮືອນຊິນີ້ກະ ລາວໄປຕ່າງໃຫ້. ອັນນີ້ເນາະ ລົດເຮົາໄດ້ 32 ເປົາ ສາມຄົນມື້ນີ້. ລານໃຫຍ່ທີ່ສຸດຂອງໝູ່ບ້ານ ໃນຂົງເຂດນີ້ ຄືວ່າລານເຈ້ນ້ອຍຈະເປັນລານໃຫຍ່ກວ່າໝູ່ເລີຍ ໃນການຮັບຊື້ມັນຕົ້ນເນາະ ມັນຕົ້ນ ຫຼືເອີ້ນມັນສຳປະຫຼັງ. ເພິ່ນຮັບຊື້ທັງມັນແຫ້ງ ແລະ ມັນດິບເນາະ. ລາຄາຂອງມັນແຕ່ລະວັນກໍຈະບໍ່ເທົ່າກັນ. ຖ້າເບິ່ງລາຄາວັນນີ້ມັນຈະໄດ້ຈັກເທົ່າໃດເນາະ ກິໂລເທົ່າໃດເນາະ. ແຕ່ວ່ານ້ຳໜັກຂອງເຮົາສັ່ງລວມທັງລົດຈະໄດ້ຢູ່ 2080 ກິໂລເນາະໃນມື້ນີ້. ຫຼັງຈາກທີ່ເຮົາເອົາມັນລົງໝົດແລ້ວເນາະ ເຮົາກໍຈະນຳເອົາລົດມາຊັ່ງນ້ຳໜັກຄືນອີກເທື່ອໜຶ່ງ ແລ້ວມາລົບໃຫ້ກັບນ້ຳໜັກທັງໝົດ ເຫຼືອເທົ່າໃດກໍຈະເປັນນ້ຳໜັກຂອງມັນ. 1010 ກິໂລຄືເກົ່າເນາະ ນ້ຳໜັກຢູ່ເກົ່າເທົ່າເດີມ ບໍ່ເພີ່ມບໍ່ຫຼຸດ. ຕອນນີ້ເຮົາກໍນີ້ມາຮອດບ້ານຮອດເຮືອນແລ້ວເນາະ ມາເບິ່ງບິນນຳກັນວ່າມື້ນີ້ເຮົາຈະໄດ້ເງິນຢູ່ເທົ່າໃດ. ອັນນີ້ກໍຈະເປັນບິນເຊັກທີ່ເຮົາໄດ້ມາມື້ນີ້ເນາະ. ນ້ຳໜັກລວມຈະໄດ້ຢູ່ 2080 ກິໂລເນາະ, ນ້ຳໜັກລົດ 1010 ກິໂລ. ລົບນ້ຳໜັກລົດຈະໄດ້ຢູ່ ນ້ຳໜັກຢູ່ທີ່ 1070 ກິໂລ, ລາຄາ 1100 ກີບຄືເກົ່າເນາະ, ຈະໄດ້ເງິນຢູ່ 1,177,000 ກີບເນາະ. ອັນນີ້ຖືວ່າເປັນເງິນທີ່ເຮົາໄດ້ໃນມື້ນີ້ເນາະ, ວັນທີເທົ່າໃດ? ວັນທີ 12 ເນາະ, ວັນທີ 12 ເດືອນ 3 2025. ຖືວ່າໃນມື້ນີ້ເນາະ ວັນທີ 12 ເດືອນ 3 2025 ເນາະ ເຮົາໄປງັດມັນເນາະ. ມື້ນີ້ຖືວ່າເປັນມື້ທີສາມເນາະ, ສ່ວນວັນທີສອງຫັ້ນເຮົາບໍ່ໄດ້ຖ່າຍຄລິບເນາະ. ມື້ນີ້ວັນທີສາມຈະໄດ້ຢູ່ 1,177,000 ກີບເນາະ. ຄືວັນທີສອງເຮົາຈະໄດ້ຢູ່ 1,111,000 ເນາະ ວັນທີສອງ ແຕ່ວ່າບໍ່ໄດ້ຖ່າຍຄລິບ. ສຳລັບມື້ນີ້ກໍໄດ້ຫຼາຍຢູ່ ລາຄາເທົ່າເກົ່າຄືເກົ່າ, ແຕ່ວ່າບາງມື້ມັນແດດ ບາງມື້ມັນຮ້ອນ, ບາງມື້ມັນບົດເຮົາຈະໄດ້ຫຼາຍ, ບາງມື້ທີ່ມັນແດດຮ້ອນໆເນາະ ສູ້ກັບແດດບໍ່ໄຫວ ເຮົາກໍຈະໄດ້ຈຳນວນໜ້ອຍລົງແດ່. ສຳລັບຄລິບນີ້ກໍຈະຈົບໄປພຽງສ່ຳນີ້ເນາະ, ແນວໃດກໍຝາກກົດໄລກົດ Subscribe ໃຫ້ແດ່ເນາະ, ເພື່ອເປັນກຳລັງໃຈໃຫ້ຊ່ອງນ້ອຍໆນີ້ໄດ້ພັດທະນາຕົວຕໍ່ໄປ.